ຊາວກະສິກອນຈຳນວນຫຼາຍສົນໃຈການປູກຫົວດຸກເດື່ອ ຫຼືວ່າຫົວພຸກສາຍພັນລາວຈົງຈິ້ງ ຢາໂມຢີ້ ເພື່ອເປັນສິນຄ້າສ້າງລາຍຮັບໃຫ້ແກ່ຄອບຄົວ. ໃນວັນທີ 20 ທັນວາ 2025 ທີ່ຫໍວັດທະນະທຳແຫ່ງຊາດ, ບໍລິສັດດວງດາວສະຫວັນຈຳກັດຜູ້ດຽວ ໄດ້ຈັດສຳມະນາກ່ຽວກັບການປູກຫົວດຸກເດື່ອ ຫຼື ຫົວພຸກສາຍພັນລາວ ຈົງຈິງ ຢາໂມຢີ້ ໃຫ້ແກ່ຊາວກະສິກອນຜູ້ທີ່ມີຄວາມສົນໃຈປູກ, ໂດຍມີຕາງໜ້າຊາວກະສິກອນບັນດາແຂວງໃນທົ່ວປະເທດເຂົ້າຮ່ວມ. ທ່ານນາງ ດວງຈັນ ຄຳມະວົງ ປະທານບໍລິສັດດວງດາວສະຫວັນຈຳກັດຜູ້ດຽວ ກ່າວວ່າ ການສຳມະນາຄັ້ງນີ້ແມ່ນໄດ້ສ້າງຄວາມເຂົ້າໃຈ ແລະ ຄວາມຮູ້ກ່ຽວກັບການປູກຫົວດຸກເດື່ອ ຫຼື ຫົວພຸກສາຍພັນລາວ ຈົງຈິງ ຢາໂມຢີ້, ເຕັກນິກການປູກ ແລະ ວິທີການຕ່າງໆ. ຫົວດຸກເດື່ອເປັນພືດທີ່ມີສັບພະຄຸນດີຕໍ່ສຸຂະພາບ ແລະ ສາມາດແປຮູບໄດ້ຫຼາຍຜະລິດຕະພັນ ເຊັ່ນ ອາຫານ, ຊາ, ກາເຟ, ເຄື່ອງສຳອາງ ແລະ ເປັນທີ່ຕ້ອງການຂອງຕະຫຼາດທົ່ວໂລກ. ສະນັ້ນ, ບໍລິສັດຈຶ່ງມີແນວທາງຂະຫຍາຍການປູກຮ່ວມກັບປະຊາຊົນຊາວກະສິກອນທົ່ວປະເທດ. ຈຸດປະສົງຂອງງານແມ່ນຢາກໃຫ້ພີ່ນ້ອງຂອງພວກເຮົາເນາະ ໄດ້ມີແນວພັນຫົວດຸກເດື່ອ ແລະ ໄດ້ຊີມເມັດເຂົ້າຫົວດຸກເດື່ອ. ເປົ້າໝາຍຂອງພວກເຮົາແມ່ນ ໜຶ່ງ ພວກເຮົາຢາກເອົາໂຮງງານເນາະ ໄປທຸກແຂວງທີ່ມີສະມາຊິກເນາະ ແລະ ໃຫ້ສົ່ງເສີມໃຫ້ປະຊາຊົນມີສ່ວນຮ່ວມ ແລະ ໄດ້ປູກຫົວດຸກເດື່ອນຳພວກເຮົາ. ຢູ່ໃນລາວຂອງພວກເຮົາເນາະ ສາມາດປູກຫົວດຸກເດື່ອໄດ້ໝົດທຸກແຂວງ, ແຕ່ໃຫ້ມີການວິໄຈດິນກ່ອນເນາະ. ເພາະວ່າພວກເຮົາຈະໄດ້ຈັດເອົາແນວພັນທີ່ຖືກກັບດິນໄປໃຫ້ພີ່ນ້ອງໄດ້ປູກ ເພື່ອໃຫ້ໄດ້ 150 ລ້ານ ຫາ 300 ລ້ານຕໍ່ 1 ເຮັກຕາ. ໂດຍຕະຫຼາດແມ່ນ ໜຶ່ງ ປະເທດຈີນ, ຍີ່ປຸ່ນ, ເກົາຫຼີ ແລະ ຢູໂຣບເນາະ, ເພາະມັນເປັນອາຫານ, ເປັນຢາ ແລະ ເປັນເຄື່ອງສຳອາງ. ເລື່ອງຕະຫຼາດແມ່ນບໍ່ມີບັນຫາ, ບໍລິສັດຂອງພວກເຮົາຄ້ຳປະກັນບ່ອນນີ້ເຈົ້າ. ຕາມການສຳຫຼວດວິໄຈດິນຈາກບໍລິສັດທຸກແຂວງໃນລາວ ແມ່ນສາມາດປູກພືດນີ້ໄດ້ ແລະ ສາມາດປູກຮ່ວມກັບພືດອື່ນໆ, ບວກກັບວ່າເປັນພືດທີ່ຕ້ອງການຂອງຕະຫຼາດ, ຈຶ່ງເຮັດໃຫ້ບັນດາຊາວກະສິກອນມີຄວາມສົນໃຈຢາກປູກຈຳນວນຫຼາຍ. ປູກຫົວດຸກເດື່ອນີ້ເປັນໜ້າສົນໃຈ ຍ້ອນວ່າເຂົາເຈົ້າມີການປະມູນເນາະ ເພາະວ່າມີ 5,000 ຕໍ່ໂລໜຶ່ງ ແລ້ວກໍເປັນການຄົງທີ່ ແລະ ຖ້າປູກແລ້ວມີຄົນທີ່ມາຮັບຜິດຊອບ. ອັນນີ້ກໍໜ້າສົນໃຈ ເພາະວ່າຂ້ອຍກໍມີດິນຢູ່ 3 ເຮັກຕາ ແລະ ຢາກມາພິສູດເບິ່ງຫົວດຸກເດື່ອນີ້ວ່າມັນເປັນຈິງບໍ່. ຖືວ່າເປັນໂຄງການທີ່ໜ້າສົນໃຈເນາະ ແລະ ຂ້າພະເຈົ້າກໍຮູ້ສຶກວ່າດີອົກດີໃຈເນາະ ທີ່ໄດ້ເຂົ້າຮ່ວມກັບໂຄງການດັ່ງກ່າວນີ້ ແລະ ມາຮັບຄວາມຮູ້ໃໝ່ໆເນາະ ເປັນພືດເສດຖະກິດໂຕໜຶ່ງເນາະ ທີ່ວ່າຈະຄ້ຳປະກັນ ແລ້ວກະເຮັດໃຫ້ຊາວກະສິກອນເຮົາເນາະ ມີລາຍໄດ້ເພີ່ມຈາກທຽບໃສ່ການປູກພືດລົ້ມລຸກປະເພດອື່ນເນາະ. ການປູກຫົວດຸກເດື່ອມີຕົ້ນກຳເນີດມາຈາກປະເທດຈີນ ແລະ ໄດ້ຂະຫຍາຍພັນປູກແລ້ວທີ່ປະເທດອິນໂດເນເຊຍ, ປະເທດໄທ ແລະ ປະເທດມຽນມາ. ສຳລັບປະເທດລາວ, ບໍລິສັດດັ່ງກ່າວໄດ້ເລີ່ມປູກມາແຕ່ປີ 2023 ແລະ ມີໂຮງງານຜະລິດເປັນແຜ່ນແປ້ງສົ່ງອອກຕ່າງປະເທດ, ຊຶ່ງປີຜ່ານມານີ້ສາມາດສົ່ງອອກຂາຍ 2,000 ປາຍໂຕນ.